ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີເບິດສູ່ຜູ້ສູ່ຄົນ ສະບາຍດີຕອນແລງໆ ຕອນເຢັນໆ ປະມານ 4 ໂມງແລງແຫຼະພໍ່ແມ່ພີ່ນ້ອງເອີຍ ຄິດວ່າໜ້າຈະ 4 ໂມງແລ້ວ 4 ໂມງ 55 ແລ້ວພໍ່ແມ່ພີ່ນ້ອງ. ຕອນນີ້ບ່າວນົງກຳລັງຊິເອົານ້ຳຈາກອັນນີ້ລົງຖັງ ຊິເອົານ້ຳຈາກສະລົງຖັງພໍ່ແມ່ພີ່ນ້ອງ ເພື່ອຊິໄດ້ໄປສີດຢາຂ້າຫຍ້າຂອງເຂົ້າພໍ່ແມ່ພີ່ນ້ອງນະ. ພໍດີບ່າວນົງສີດໄປແລ້ວສີ່ຫ້າຖັງແລ້ວ ບາດນີ້ປະມານອີກສອງຖັງໜ້າຈະເບິດແລ້ວພໍ່ແມ່ພີ່ນ້ອງ ກໍເລີຍມາຖ່າຍວິດີໂອໃຫ້ພໍ່ແມ່ພີ່ນ້ອງເບິ່ງຊົມບັນຍາກາດຕອນແລງໆເນາະ. ໄປ ເຕັມແລ້ວ. ປະມານຫ້າຄຸ ຫ້າຄຸກໍເຕັມເລີຍ. ນະ ໂອເຄ ດຽວນີ້ເກັບໄວ້ນີ້ກ່ອນ. ປະມານຫ້າຖັງ ຫ້າຄຸກໍເຕັມແລ້ວ ຖືວ່າໄວເຕີບ. ປົກກະຕິບ່າວນົງເອົາກະບວຍມາຕັກ ກໍເລີຍຊ້າ ເອົາຖັງມັນນະມາຕັກໄວຂຶ້ນ. ໄປ ໄປພີ່ນ້ອງ ໄປກັນຕໍ່. ອ້າວ ບ່າວນົງຊິໄດ້ປະສົມຢາເດີບາດ. ປະສົມຢາກ່ອນ. ອັນນີ້ປຸ໋ຍໃຫ້ພີ່ນ້ອງ ອັນນີ້ຢາຂ້າຫຍ້າ ໜຶ່ງຕວງ. ເອົ້າ ລືມເປີດ. ມີແຕ່ຢາກເຕີມ. ໂອເຄ. ສອງ ສູດນີ້ ສູດຈັບໃບ ສູດນີ້ຄຸມຫຍ້າ ບໍ່ໃຫ້ຫຍ້າຂຶ້ນ ໃຫ້ພີ່ນ້ອງ ບໍ່ໃຫ້ຫຍ້າມັນຂຶ້ນ ປະລິມານເອົາ. ຫຍ້າໂຕມັນຢູ່ດິນບໍ່ໃຫ້ມັນຂຶ້ນມາ. ໂຕນີ້ປຸ໋ຍ ເຈົ້າປຸ໋ຍນີ້ກິນແຮງມາກ. ອ່ະ ໃຫ້ພີ່ນ້ອງ ໂອເຄ ຂະໜາດໃສ່ຜ້າປິດປາກແລ້ວ ພີ່ນ້ອງ ຍັງຮູ້ສຶກວິນໆຫົວ. ໂອ້ ກິນແຮງເຕີບໄດ໋ນີ້. ຂະໜາດວ່າໃສ່ຜ້າປິດປາກຄັກແນ່ເລີຍ ຍັງຮູ້ສຶກວ່າວິນຫົວ ເມື່ອຍອະ ມັນເມື່ອຍເນາະ ພີ່ນ້ອງ. ໃສ່ຜ້າປິດປາກຄັກແນ່. ມື້ນີ້ຊຸດບໍ່ພ້ອມ ເພາະວ່າລີບແດ່ ພີ່ນ້ອງ. ມື້ໜ້າກໍຊິໃຫ້ມັນພ້ອມກວ່ານີ້ເນາະ. ໄປ ພີ່ນ້ອງ ຂອບຄຸນຫຼາຍໆ. ດຽວໄປເບິ່ງບັນຍາກາດຕໍ່ໄປ ໄປພີ່ນ້ອງ. ໂອເຄ ໄປພີ່ນ້ອງ ໄປກັນເລີຍ. ເອົ້າ ພໍ່ແມ່ພີ່ນ້ອງ ອັນນີ້ທົ່ງສຸດທ້າຍເນາະ ໄຮ່ສຸດທ້າຍ ກວ້າງເຕີບ ໜ້າຈະບໍ່ພໍຖັງໜຶ່ງ ຕ້ອງໄປເອົາອີກຖັງໜຶ່ງ ຈັ່ງຊິພໍໃຫ້ພີ່ນ້ອງ. ຄິດວ່າໜ້າຈະໄດ້ເຄິ່ງໜຶ່ງດອກຖັງ ເພາະວ່າເຄິ່ງໜຶ່ງເລີຍນີ້ ຊິເບິດແລ້ວນະ. ເອົ້າ ຕອນນີ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຂອບອົກຂອບໃຈທີ່ໃຫ້ກຳລັງໃຈ ແລະ ຮັບຊົມໃຫ້ບ່າວນົງເດີ. ບ່າວນົງຂໍໂຕສີດຂ້າຫຍ້າໃຫ້ມັນແລ້ວກ່ອນ ຈັ່ງວ່າກັນໃໝ່ເນາະ ພໍ່ແມ່ພີ່ນ້ອງ. ນີ້ເຫຼືອໄຮ່ດຽວ ໂອເຄ. ເອົ້າ ໂອເຄເດີ ພໍ່ແມ່ພີ່ນ້ອງ ມື້ນີ້ຖືວ່າຈົບລົງໄປດ້ວຍດີເນາະ ການສີດຢາຂ້າຫຍ້າຂອງເຮົາກໍໄດ້ຈົບເບິດທັງຫົກໄຮ່ເລີຍ ພໍ່ແມ່ພີ່ນ້ອງ. ພໍດີໄຮ່ທີ່ບ່າວນົງສີດສອງໄຮ່ກ່ອນນັ້ນນະ ມັນຕາຍ ພໍ່ແມ່ພີ່ນ້ອງ ມັນຕາຍ ພໍດີມັນໄດ້ຜົນ ມັນໄດ້ຜົນ ບ່າວນົງກໍເລີຍມາສີດ ເພາະວ່າບ່າວນົງສີດໂຕນັ້ນນະ ສອງໄຮ່ແລກນັ້ນ ສອງໄຮ່ແລກນັ້ນ 10 ວັນ ພໍ່ແມ່ພີ່ນ້ອງ ເປັນເວລາ 10 ວັນ ບ່າວນົງໄປເບິ່ງຜົນ ຮູ້ສຶກວ່າຫຍ້າມັນຄ່ອຍເຍົາລົງ ເຍົາລົງ ໃຊ້ເວລາຢູ່ 10 ວັນ. ບໍ່ແມ່ນສີດມື້ນີ້ ມື້ອື່ນມື້ຮືຕາຍແລ້ວ ບໍ່ ພໍ່ແມ່ພີ່ນ້ອງ. ຢາຂ້າຫຍ້າສຳລັບຂ້າວນີ້ ມັນຕາຍຊ້າ ພໍ່ແມ່ພີ່ນ້ອງ ມັນຄ່ອຍໂຊມລົງ ໂຊມລົງນະ ມັນຄ່ອຍຕາຍລົງ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍມາສີດຕື່ມບາດນີ້. ໂອເຄ ລໍເບິ່ງອີກປະມານ 10 ວັນຂ້າງໜ້າ ມັນຊິເປັນຈັ່ງໃດ. ແຕ່ວ່າຄັ້ງພຸ້ນນະຮູ້ສຶກໄດ້ຜົນ ແຕ່ວ່າບ່າວນົງກະຍັງບໍ່ລະອຽດປານໃດ. ມື້ນີ້ສີດລະອຽດແດ່ ພໍ່ແມ່ພີ່ນ້ອງ ຮູ້ສຶກວ່າໜັກແໜ້ນແດ່ ເພາະວ່າໃສ່ຫົວດຽວ ແລ້ວກະນ້ຳກະປະຢັດແດ່. ຕອນນັ້ນບໍ່ປະຢັດປານໃດ ເພາະມັນເປັນສອງຫົວ ມັນອອກມາແຮງ ກໍເລີຍເປືອງ. ໂຕນີ້ຮູ້ສຶກວ່າ ຂະໜາດເຄິ່ງໜຶ່ງເມື່ອກີ້ນີ້ເບິດເສີຍ ພໍ່ແມ່ພີ່ນ້ອງ ໄຮ່ໂຕນີ້ເບິດເສີຍ ເບິດເສີຍນະ. ກໍເລີຍວ່າ ໂອເຄຢູ່ ໃສ່ຫົວດຽວ ປະຢັດຂຶ້ນຫຼາຍກວ່າເກົ່າ. ບາດນີ້ເຮົາກໍຊິໄດ້ກັບແລ້ວ ພໍ່ແມ່ພີ່ນ້ອງເນາະ ຊິໄດ້ກັບແລ້ວ. ຖອດອັນນີ້ບໍ່ໄດ້ເດ້ ຈັ່ງໃດມັນອັນນັ້ນ ພໍ່ແມ່ພີ່ນ້ອງ ກິ່ນມັນຍັງຢູ່ແຖວນີ້ແຫຼະ ກິ່ນມັນນີ້ ມັນອັນຕະລາຍ ພໍ່ແມ່ພີ່ນ້ອງ. ແຕ່ຕອນນີ້ກໍຍັງຮູ້ສຶກລະຄາຍເຄືອງນະ ພໍ່ແມ່ພີ່ນ້ອງ ລະຄາຍເຄືອງ ແລ້ວກະຮູ້ສຶກວ່າເຮົາສູດດົມອີ່ຫຍັງສັກຢ່າງໃນຮ່າງກາຍ ຮູ້ສຶກວ່າຮ່າງກາຍຜິດປົກກະຕິ ເຮົາຮູ້ສຶກໄດ້ ພໍ່ແມ່ພີ່ນ້ອງ. ເອົ້າ ຈັ່ງໃດກໍແລ້ວແຕ່ ບ່າວນົງຊິໄປຊື້ແນວກັນອັນນັ້ນອີກ ພໍ່ແມ່ພີ່ນ້ອງ ແບບໂຕໃຫຍ່ໆເລີຍ ພໍ່ແມ່ພີ່ນ້ອງເນາະ ແບບໂຕໃຫຍ່ໆເລີຍ ມັນຈັ່ງກັ່ນກອງດີ. ໂຕນີ້ມັນຍັງກອງບໍ່ດີ ພໍ່ແມ່ພີ່ນ້ອງ ຮູ້ສຶກວ່າມັນຍັງໄດ້ກິ່ນຂອງຢາຢູ່. ມື້ໜ້າຊິຊື້ໂຕໃຫຍ່ໆ ເພື່ອສຸຂະພາບເຮົານີ້ແຫຼະ ພໍ່ແມ່ພີ່ນ້ອງ ບໍ່ໄດ້ເພື່ອຫຍັງ. ບໍ່ແມ່ນວ່າເຮົາເຮັດໄປແລ້ວບໍ່ຮັກສາສຸຂະພາບ. ມື້ນີ້ກໍຍັງບໍ່ໄດ້ໃສ່ຖົງມື ຖົງເທົ້າກໍບໍ່ໄດ້ໃສ່ນີ້ ຍັງຂາດຢູ່. ແຕ່ວ່າເສື້ອກໍຖືວ່າໂອເຄ ແຕ່ວ່າເສື້ອກໍຊັ້ນດຽວ ມັນກໍບໍ່ໂອເຄປານໃດ ພໍ່ແມ່ພີ່ນ້ອງເອີຍ ຕ້ອງໃສ່ເສື້ອໜາໆ. ເອົ້າ ຂອບພະຄຸນຫຼາຍໆທີ່ຮັບຊົມ ໃຫ້ກຳລັງໃຈບ່າວນົງ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆ.